ການສ້າງ drop down list ເນາະ ກໍຄືການເພີ່ມຂໍ້ມູນເພດເນາະ. ຖ້າວ່າເຮົາຈະມາພິມໄປທີລະໂຕເນາະ ຈັ່ງຊີ້ມັນຈະເສຍເວລາເນາະ ແລ້ວກໍບ່ອນເຮັດວຽກຄືກັນເນາະ ມັນອາດຈະມີຫຼາຍລາຍການຊີ້ນະ ເຮົາກໍສ້າງເປັນ drop down list ຈັ່ງຊີ້ມັນຈະງ່າຍກວ່າເນາະ. ມາເລີ່ມກັນທີ່ເພດເນາະ ແທັບ data ເນາະ data validation ເລືອກເປັນ list ເນາະ. ອັນນີ້ sort ເນາະ ເນື່ອງຈາກວ່າເຮົາມີພຽງແຕ່ສອງຕົວເລືອກເນາະ ເຮົາກໍມີແຕ່ພິມໃສ່ເລີຍເນາະ ທ ຈ້ຳເມັດ ຈຸດເນາະ ນ ຈ້ຳເມັດ ແລ້ວກໍໂອເຄເນາະ. ພຽງເທົ່ານີ້ກໍແມ່ນເຮົາມີຕົວເລືອກ ໃນສ່ວນຂອງບ່ອນເຮັດວຽກ ເຊິ່ງມັນມີຫ້າຕົວເລືອກ data tab ກ່ອນເນາະ data validation ນີ້ກໍເລືອກເປັນ list ເນາະ. ໃນສ່ວນຂອງລູກສອນຕົວນີ້ເນາະ ບ່ອນຂໍ້ມູນຂອງເຮົາ ຄລິກເນາະ ຕ້ອງມາທາສີເອົາ. ໃນສ່ວນຂອງຂໍ້ມູນເຮົາຕ້ອງການ ກົດ enter ເນາະ ແລ້ວກໍໂອເຄ. ດັ່ງຄາວນີ້ເຮົາກໍຈະມີຕົວເລືອກເນາະ ໃນການເຕີມຂໍ້ມູນ.